ຕອນນີ້ສົງກໍຮອດສະຖານທີ່ສຳຄັນແລ້ວ ກໍຄືຮູບປັ້ນຂອງປູ່ເນາະ ນີ້ເລີຍທຸກຄົນເນາະ. ສຳລັບໃຜທີ່ວ່າຢາກໄດ້ເງິນຂວັນກະເປົາເນາະ ເພາະວ່າຈະເປັນສິ່ງທີ່ສຳຄັນເນາະ ຫ້າມໃຊ້ເນາະ ສົງກໍໄດ້ມາຮູບຢູ່ນີ້ແລ້ວເນາະ. ເພື່ອຄົນທີ່ວ່າຍັງບໍ່ເຄີຍມາ ສົງຢາກໃຫ້ທຸກຄົນໄດ້ມາສຳຜັດເນາະ ມາຂໍພອນກັບປູ່ ເຊິ່ງວ່າພອນໃດທີ່ທ່ານປາດຖະໜາ ກໍຂໍໃຫ້ທຸກຄົນຂໍດັ່ງໃຈ ແລະ ຕັ້ງຈິດຕັ້ງໃຈ ຕັ້ງຄວາມຫວັງກັບຕົນເອງໄວ້ ເພາະວ່າທຸກສິ່ງທຸກຢ່າງມັນຂຶ້ນຢູ່ທີ່ໃຈເຮົາເບິດແລ້ວແມ່ນບໍ່? ມື້ນີ້ສົງເອງກໍໄດ້ມາຮອດ ມານີ້ອາດຈະເປັນເທື່ອທີ່ປະມານຈະຮອດ 10 ເທື່ອແລ້ວທຸກຄົນ ໄດ້ມາແລ້ວຮູ້ສຶກວ່າສະບາຍໃຈ ແລ້ວກໍອຸ່ນໃຈ. ມື້ນີ້ສົງຈະພາທຸກຄົນໄປເບິ່ງສະຖານທີ່ໜຶ່ງອີກ ຕິດຕາມສົງອີກເດີ ແປັບໜຶ່ງສົງພາທຸກຄົນໄປ. ນີ້ເລີຍທຸກຄົນ ອັນນີ້ແມ່ນໜອງຄຳແສນ ດິນແດນແຫ່ງຄວາມສັກສິດເນາະ ນີ້ເລີຍ. ຍາມຝົນເນາະ ອັນພືດພັນອີ່ຫຍັງກໍຈະສົດໃສທຸກຄົນ ເຫັນບໍ່? ມັນຈະຂຽວອຸ້ມທຸ່ມຂຶ້ນມາເລີຍ ທຸກຄົນເຫັນບໍ່?